ເຈົ້າ ສະບາຍດີ ມາພົບກັບຊ່ອງ New Scanner ຕາມເຄີຍເນາະ. ສຳລັບຄລິບນີ້ແມ່ນຈະນຳຂ່າວຄາວມາຝາກ ກ່ຽວກັບການພັດທະນານິວເຄລຍ ເພື່ອນຳມາໃຊ້ເປັນພະລັງງານສະອາດຂອງໄທ. ເຊິ່ງພະລັງງານນິວເຄລຍນັ້ນແມ່ນຖືກຈັດຢູ່ໃນປະເພດພະລັງງານທີ່ສະອາດທີ່ສຸດ ເນື່ອງຈາກບໍ່ມີການຈູດເຜົາ ແລະ ປ່ອຍຄາບອນອອກມາໃສ່ອາກາດ. ຈະມີພຽງການເຜົາໄໝ້ພາຍໃນ ແລ້ວຈັດການດ້ວຍລະບົບຫຼໍ່ເຢັນພາຍໃນໂຮງງານນິວເຄລຍເອງ ຈະມີຜົນກະທົບຕໍ່ສິ່ງແວດລ້ອມໜ້ອຍກວ່າການສ້າງພະລັງງານແບບອື່ນໆ. ເຊິ່ງໃນປັດຈຸບັນນີ້ຫຼາຍປະເທດແມ່ນຫັນມາໃຫ້ຄວາມສົນໃຈ ແລະ ຕ້ອງການມີໂຮງງານຜະລິດພະລັງງານນິວເຄລຍພາຍໃນປະເທດ, ລວມທັງໄທເອງ. ເຖິງແມ່ນວ່າພະລັງງານນິວເຄລຍຈະຖືກຈັດຢູ່ໃນພະລັງງານທີ່ສະອາດ ແລະ ໝັ້ນຄົງ, ແຕ່ສິ່ງທີ່ສຳຄັນກ່ອນທີ່ຈະມີມັນໄດ້ ນັ້ນກໍຄືປະຊາຊົນເນາະ, ເພາະວ່າຄຳວ່ານິວເຄລຍ ປະຊາຊົນໄດ້ຍິນກໍຮູ້ສຶກຢ້ານກົວແລ້ວ. ເຊັ່ນວ່າເຢຍລະມັນ ທີ່ເປັນຄົນຄົ້ນພົບນິວເຄລຍແທ້ໆ, ແຕ່ວ່າບໍ່ສາມາດມີໂຮງງານຜະລິດພະລັງງານນິວເຄລຍໄດ້, ເຊິ່ງເຄີຍໄດ້ຖົກຖຽງກັບປະຊາຊົນ ແລະ ພະຍາຍາມກໍ່ສ້າງຂຶ້ນມາແລ້ວ, ແຕ່ສຸດທ້າຍກໍທົນການຕໍ່ຕ້ານຂອງປະຊາຊົນບໍ່ໄຫວ, ເລີຍຕ້ອງໄດ້ຢຸດໄປ. ຍິ່ງມີອຸບັດຕິເຫດໂຮງງານພະລັງງານນິວເຄລຍລະເບີດທີ່ເຊີໂນບິວ ຢູເຄຣນເນາະ, ແລະກໍທີ່ຟູກຸຊິມາ ຍີ່ປຸ່ນ, ປະຊາຊົນຍິ່ງຢ້ານກົວໄປກັນໃຫຍ່. ສຳລັບທາງໄທກໍເຊັ່ນດຽວກັນເນາະ, ຫຼາຍປີທີ່ຜ່ານມາກໍພະຍາຍາມໂຄສະນາ ແລະ ເກ້ຍກ່ອມປະຊາຊົນໃຫ້ໄວ້ໃຈຄວາມປອດໄພຂອງພະລັງງານນິວເຄລຍຢູ່ຕະຫຼອດ. ເຊິ່ງລ່າສຸດນີ້ໄທແມ່ນໄດ້ເຊັນສັນຍາຮ່ວມກັບປະເທດເກົາຫຼີໃຕ້ ເດີນໜ້າຄວາມຮ່ວມມືໃນດ້ານພະລັງງານນິວເຄລຍໃນທາງສັນຕິ ຜ່ານການລົງນາມຂໍ້ຕົກລົງລະດັບລັດຖະບານ. ໂດຍຂໍ້ຕົກລົງນີ້ຈະເປັນບາດກ້າວສຳຄັນໃນການພັດທະນາເຕັກໂນໂລຢີນິວເຄລຍ, ເສີມສ້າງການວິໄຈ ແລະ ພັດທະນາ, ແລກປ່ຽນອົງຄວາມຮູ້ ແລະ ຜັກດັນໃຫ້ໄທກ້າວໄປເປັນສູນກາງພະລັງງານສະອາດຂອງພູມິພາກ. ພ້ອມທັງສອດຮັບກັບນະໂຍບາຍຂອງທ່ານນາງ ສຸພາມາດ ອິສອນພັກດີ ລັດຖະມົນຕີວ່າການກະຊວງການອຸດົມສຶກສາ, ວິທະຍາສາດ, ວິໄຈ ແລະ ນະວັດຕະກຳ ຫຼືວ່າ ອວ ທີ່ມຸ່ງເນັ້ນໃນການວິໄຈ ແລະ ນະວັດຕະກຳ ແລະກະ Go Green ເນາະ, ພຽງພໍ, ຄວາມຍັ່ງຍືນ, ຄວາມເປັນກາງດ້ານຄາບອນ ແລະ ພະລັງງານສະອາດທີ່ເປັນມິດກັບສິ່ງແວດລ້ອມ. ເຊິ່ງໃນພິທີລົງນາມໃນຄັ້ງນີ້ ມີບຸກຄົນສຳຄັນຈາກທັງສອງປະເທດເຂົ້າຮ່ວມ, ໂດຍຝັ່ງໄທກໍນຳໂດຍນາງສາວ ສຸພາມາດ ອິສອນພັກດີ ລັດຖະມົນຕີວ່າການກະຊວງ ອວ. ສ່ວນຝ່າຍເກົາຫຼີໃຕ້ກໍນຳໂດຍ ມິສເຕີ ພາກ ຍົງມິນ ເອກອັກຄະລັດຖະທູດສາທາລະນະລັດເກົາຫຼີປະຈຳປະເທດໄທ. ເຊິ່ງນາງສາວ ສຸພາມາດ ໄດ້ກ່າວຢ້ຳວ່າ ການລົງນາມໃນຄັ້ງນີ້ ຈະຊ່ວຍໃຫ້ເພີ່ມຂີດຄວາມສາມາດຂອງໄທໃນການໃຊ້ພະລັງງານນິວເຄລຍເພື່ອສັນຕິຢ່າງມີປະສິດທິພາບ ແລະ ປອດໄພ, ອັນຈະຊ່ວຍເສີມສ້າງຄວາມໝັ້ນຄົງທາງພະລັງງານ, ລົດການເພິ່ງພາການນຳເຂົ້າພະລັງງານຈາກຕ່າງປະເທດ ແລະ ຜັກດັນໃຫ້ໄທເດີນໜ້າສູ່ເປົ້າໝາຍພະລັງງານສະອາດໃນອະນາຄົດ. ເຊິ່ງການຖ່າຍທອດອົງຄວາມຮູ້ ແລະ ເຕັກໂນໂລຢີຈາກເກົາຫຼີໃຕ້ ຈະຊ່ວຍໃຫ້ໄທມີຄວາມພ້ອມຫຼາຍຂຶ້ນໃນການພັດທະນາອຸດສາຫະກຳພະລັງງານນິວເຄລຍທີ່ເປັນມິດກັບສິ່ງແວດລ້ອມ ແລະ ສອດຄ່ອງກັບມາດຕະຖານສາກົນ. ເຊິ່ງນີ້ກໍເປັນອີກບາດກ້າວໜຶ່ງເນາະ ໃນການພັດທະນາພະລັງງານນິວເຄລຍຂອງໄທ ທີ່ໄດ້ເລັງໄວ້ວ່າຈະເປັນສູນກາງພະລັງງານສະອາດຂອງພູມິພາກ. ເຊິ່ງໃນປັດຈຸບັນນີ້ ປະເທດທີ່ມີເຕົາປະຕິກອນຜະລິດພະລັງງານນິວເຄລຍທີ່ຫຼາຍທີ່ສຸດ ແມ່ນປະເທດສະຫະລັດເນາະ ທີ່ມີເຕົາປະຕິກອນເຖິງ 93 ອັນ, ສ່ວນຮອງມາແມ່ນຝຣັ່ງເສດ ແລະ ຈີນ ທີ່ມີປະມານກວ່າ 50 ເຕົາປະຕິກອນ. ການຜະລິດພະລັງງານນິວເຄລຍໃນປັດຈຸບັນແມ່ນຜະລິດແບບນິວເຄລຍຟິວຊັນເນາະ ທີ່ໃຊ້ເຊື້ອເພີງຢູເຣນຽມເປັນຫຼັກ, ເຊິ່ງປະເທດທີ່ສົ່ງອອກເຊື້ອເພີງຢູເຣນຽມອັນດັບໜຶ່ງຂອງໂລກເນາະ ແມ່ນຕົກໄປເປັນຂອງຣັດເຊຍ. ສ່ວນການຜະລິດພະລັງງານນິວເຄລຍແບບນິວເຄລຍຟິວຊັນ ຫຼືວ່າແບບໄຮໂດຣເຈນເນາະ ທີ່ເປັນປະຕິກິລິຍາແບບດຽວກັບໃນດວງອາທິດ. ເຊິ່ງການຜະລິດໄຟຟ້າໂດຍການເຮັດນິວເຄລຍຟິວຊັນປັດຈຸບັນນີ້ ແມ່ນຍັງບໍ່ສາມາດເຮັດໄດ້, ມີພຽງຈີນ ແລະ ຝຣັ່ງທີ່ທົດລອງ ແລະ ມີຄວາມຄືບໜ້າຫຼາຍກວ່າປະເທດອື່ນ. ເຊິ່ງຫຼາຍຄົນເອີ້ນມັນວ່າການຜະລິດດວງອາທິດທຽມ ທີ່ຝຣັ່ງໄດ້ແຊງໜ້າຈີນໄປໝາດໆເນາະ ໃນການເປີດດວງອາທິດທຽມໄດ້ດົນກວ່າຈີນ. ຝຣັ່ງແມ່ນເປີດໄດ້ດົນປະມານ 22 ນາທີ, ສ່ວນຈີນແມ່ນເປີດໄດ້ດົນທີ່ສຸດແມ່ນປະມານ 17.6 ນາທີ. ນີ້ກໍເປັນຂ່າວສານ ແລະ ຄວາມຮູ້ອັນໜຶ່ງເນາະ ທີ່ຂ້າພະເຈົ້ານຳມາຝາກສຳລັບຄລິບນີ້. ຢ່າລືມກົດຕິດຕາມຊ່ອງ New Scanner ຂອງພວກເຮົາເນາະ ເພື່ອຮັບຟັງຂ່າວຕໍ່ໆໄປ. ຂໍຂອບໃຈ.